ຢ່າຫວັງໄດ້ຮອຍຍິ້ມຈາກຄົນອື່ນ ຖ້າເຮົາບໍ່ເປັນຄົນຍິ້ມໃຫ້ຄົນອື່ນກ່ອນ. ແຕ່ຖ້າວັນນີ້ເຮົາຍິ້ມໃຫ້ແລ້ວ, ຄົນທີ່ເຮົາຍິ້ມໃຫ້ເຂົາເຮັດໜ້າບູດ ຫຼືວ່າເຂົາບໍ່ຍິ້ມຕອບກັບມາ ກໍບໍ່ເປັນຫຍັງ. ຢ່າຄິດວ່າຕົວເອງເສຍປຽບ, ຢ່າຄິດວ່າຕົວເອງໂງ່ຍິ້ມໃຫ້ຜິດຄົນ, ບໍ່ແມ່ນທຸກຄົນ. ການທີ່ວ່າເຮົາເປັນຄົນໜຶ່ງເນາະ ທີ່ວ່າຍິ້ມເນຍ, ເຮົາເປັນຄົນໜຶ່ງທີ່ວ່າມີ energy ຄວາມຮູ້ສຶກດີໆຂອງເຮົາອະ, ອາລົມຂອງເຮົາ, ຄວາມເປັນຕົວຕົນຂອງເຮົາອະ ກໍຄືເຂົາເອີ້ນວ່າ energy ຈະຢູ່ສູງກວ່າຄົນທີ່ເຂົາເຈົ້າບໍ່ຮັບຢ່າງແນ່ນອນ. ເພາະສະນັ້ນແລ້ວເນາະ ບາງທີເຂົາບໍ່ຍິ້ມຕອບຮັບ ເພາະວ່າເຂົາກຳລັງຊີຣຽສ ຄຽດຢູ່ກັບເລື່ອງອື່ນໆ ຫຼືຄວາມຄິດເລື່ອງອື່ນໆມາກມາຍຈົນເກີນໄປກໍມີ. ເພາະສະນັ້ນແຫຼະ ຢ່າກັງວົນ. ສອງ ຢ່າຫວັງໃຫ້ໃຜມາເຮັດດີນຳ ຖ້າເຮົາຍັງບໍ່ໄດ້ເຮັດດີອອກໄປກ່ອນ. ວັນນີ້ຖ້າເຮົາຢາກໄດ້ຄວາມຮັກ ຫຼືວ່າສິ່ງດີໆຈາກໃຜ, ເຮົາຕ້ອງເປັນຄົນໜຶ່ງທີ່ວ່າທຳຄວາມດີເນາະ, ເປັນຄົນທີ່ຍິບຍື່ນກ່ອນນະ. ແລະ ຂໍ້ສາມ ຢ່າຫວັງໃຫ້ຄົນອື່ນເຄົາລົບ ແລະ ໃຫ້ກຽດເຮົາ ຖ້າເຮົາບໍ່ເຄົາລົບຄົນອື່ນກ່ອນ. ເຮົາຕ້ອງເປັນຄົນໜຶ່ງທີ່ຮູ້ຢູ່ແລ້ວວ່າຕົວຂອງເຮົານັ້ນມີກຽດມີສັກສີເນາະ. ເຮົາຕ້ອງເປັນຄົນທີ່ເຄົາລົບໃຫ້ກຽດຄົນອື່ນ. ແລ້ວເຊື່ອບໍ່ ຄົນເຮົານະ ຮ້ອຍທັງຮ້ອຍຢູ່ແລ້ວ ບໍ່ມີໃຜທີ່ຢາກຈະດູຖູກ ຫຼືວ່າດູຖູກ ທຳລາຍຄົນທີ່ແບບວ່າເຂົາໃຫ້ກຽດເຮົາ ແມ່ນບໍ່? ເພາະສະນັ້ນແລ້ວ ຖ້າວັນນີ້ເຮົາໄດ້ຮັບການກະທຳທີ່ມັນບໍ່ໂອເຄ ທີ່ມັນບໍ່ແຟກັບເຮົາອະ ໃຫ້ເຮົາມາພິຈາລະນາຕົວເຮົາເອງກ່ອນວ່າ ເຮົາໄດ້ເຮັດພຶດຕິກຳອີ່ຫຍັງທີ່ສົ່ງຜົນກະທົບໃຫ້ເລື່ອງນີ້ເກີດມາ. ເພາະວ່າທຸກຢ່າງທີ່ມັນເກີດຂຶ້ນນັ້ນ ຕົ້ນເຫດຄືມາຈາກເຮົາລ້ວນໆ. ຖ້າວັນນີ້ເຮົາຢາກໄດ້ຮອຍຍິ້ມ ຢາກໄດ້ຄວາມດີ ຫຼືວ່າການໃຫ້ກຽດຈາກຄົນອື່ນ ເຮົາຕ້ອງເປັນຄົນໜຶ່ງທີ່ສົ່ງອອກໄປກ່ອນ ເພາະວ່າຕົວຕົນຂອງເຮົານັ້ນມີຄຸນຄ່າເໜືອກວ່າທີ່ເຮົາຈະໄປຫວັງໃຫ້ຄົນອື່ນມາໃຫ້ກ່ອນ. ເພາະສະນັ້ນ ເຮົາຕ້ອງເປັນຄົນໃຫ້ອອກໄປ